ນີ້ຄືເລົາໄຮ້ໄກ່ຕົ້ມນະ. ເອົາ ທັກທາຍສະບາຍດີພີ່ນ້ອງເອີຍ ມາພໍ້ກັບເບົາແໜມຄືເກົ່າພີ່ນ້ອງ ທາງຊ່ອງແໜມກະຕັງແຊນແນວ. ເອົາ ສຳລັບຄລິບນີ້ກໍຊິພາພີ່ນ້ອງໄປເບິ່ງບັນຍາກາດຂອງການກິນດອງນະພີ່ນ້ອງນະ ກິນດອງຂອງຊາວເຜົ່າ ຕາມປະເພນີຂອງຊາວເຜົ່ານະພີ່ນ້ອງ. ສຳລັບການສ້າງຄອບຄົວໃໝ່ຂອງຄູ່ບ່າວສາວຂອງຊາວເຜົ່າເຮົາ ກໍແມ່ນຈະມີການກິນດອງຢູ່ສາມເທື່ອນະພີ່ນ້ອງ. ເທື່ອທຳອິດແມ່ນກິນດອງຢູ່ທີ່ເຮືອນເຈົ້າບ່າວນະພີ່ນ້ອງນະ ອາດຈະມີການຂ້າໝູ ປາຕ່າງໆນະ ຢູ່ໃນເຮືອນເຈົ້າບ່າວນະ ຫຼືວ່າມີງົວ ອີງຕາມຖານະຂອງຄອບຄົວນະ ທີ່ຈະໃຫ້ຝ່າຍເຈົ້າສາວມາກິນນະພີ່ນ້ອງ. ແລ້ວກະຄັ້ງທີສອງ ຝ່າຍເຈົ້າບ່າວຈະໄປກິນກະຢູ່ທີ່ເຮືອນເຈົ້າສາວ ອາດຈະມີການຂ້າໄກ່ນະພີ່ນ້ອງນະ ເທື່ອທີສອງ. ແລ້ວກະເທື່ອທີສາມນີ້ ຈະມີການກິນຄວາຍຢູ່ທີ່ເຮືອນເຈົ້າສາວ ແລ້ວກະທັງຄວາຍທັງໄກ່ນະ ມັນມີສອງຢ່າງເລີຍ. ໄປມື້ທຳອິດແລກ ອາຫານແລກແມ່ນຈະໄດ້ກິນໄກ່ນະ ແລ້ວກະເຊົ້າມື້ອື່ນຕໍ່ມານະ ຈຶ່ງໄດ້ກິນຄວາຍນະພີ່ນ້ອງນະ. ແຕ່ຄວາຍກໍແມ່ນອີງຕາມຝ່າຍເຈົ້າສາວຈະໃຫ້ນະພີ່ນ້ອງ ເຂົາຈະໃຫ້ພາກສ່ວນເນື້ອ ຊີ້ນສະໂພກບໍ ຫຼືວ່າຂາບໍ ຈັ່ງຊັ້ນ ຫຼືວ່າຊີ້ນສັນບໍ ເຂົາຈະໃຫ້ຫັ້ນນະ ອີງຕາມເຂົາຈະໃຫ້ ຝ່າຍເຈົ້າສາວເຂົາໃຫ້ນະ. ອັນນີ້ແມ່ນເຜົ່າຕາໂອ້ຍເດີ ທາງເຜົ່າຕາໂອ້ຍນີ້ ເທື່ອທີສາມນີ້ຕ້ອງແມ່ນຄວາຍຕະຫຼອດແຫຼະ. ຖ້າວ່າທາງເຜົ່າອື່ນບໍ່ຮູ້ນະ ວ່າເປັນເຜົ່າກະຕ່າງບໍ່ ອາດຈະມີການກິນໝູເທື່ອທີສາມ ຫຼືວ່າແບ້ຕ່າງໆ ອີງຕາມຖານະຂອງຄອບຄົວຫັ້ນແຫຼະ. ຄວາຍກໍໄດ້ຄືກັນ ແຕ່ວ່າອີງຕາມຖານະຂອງຄອບຄົວ. ແຕ່ຖ້າຕົກຢູ່ໃນທາງເຜົ່າຕາໂອ້ຍນີ້ ຄວາຍຢ່າງດຽວ ອັນອື່ນບໍ່ສົນ ພີ່ນ້ອງ ໃຫ້ເຂົ້າໃຈ. ດອງນ້າບ່າວເພິ່ນນະ ເຮົາໄປເບິ່ງບັນຍາກາດຢູ່ທີ່ບ້ານທົ່ງກະໄຕ່ ຂອງເມືອງຕາໂອ້ຍເລີຍນະພີ່ນ້ອງນະ. ຕອນນີ້ເຮົາກຳລັງອອກເດີນທາງນະ ເພາະວ່າໄປຊິແລງໆແດ່ນະ ໄປຮອດແລ້ວກໍເຮົາຈະກິນໄກ່ນະພີ່ນ້ອງນະ ມື້ອື່ນເຊົ້າຈຶ່ງກິນຊີ້ນຄວາຍນະພີ່ນ້ອງ. ໃນງານດອງຫັ້ນອາດຈະມີການລົມຄວາຍນະພີ່ນ້ອງນະ ແລ້ວກະມີການກິນໄກ່ນະພີ່ນ້ອງ. ເອົາໄປເບິ່ງບັນຍາກາດເລີຍນະ ຢູ່ທີ່ບ້ານທົ່ງກະໄຕ່ພີ່ນ້ອງ. ຕອນນີ້ເຮົາກໍມາຮອດເຮືອນເຈົ້າສາວເປັນທີ່ຮຽບຮ້ອຍພີ່ນ້ອງ. ຄັ້ງນີ້ເປັນຄັ້ງທີສາມນະ ໃນການກິນດອງຂອງນ້າບ່າວເພິ່ນ. ຕອນນີ້ກຳລັງຂຶ້ນເຮືອນຝ່າຍເຈົ້າສາວນະ ມາງານດອງ. ຄວາຍກໍໜີແລ້ວ ຄວາຍຢ້ານມັນໄປເລີຍ ຈັກຊິກິນ ມັນຢ້ານເຈົ້າສາວ. ກ່ອນຊິເຂົ້າເຮືອນຕ້ອງເປັກກ່ອນເນາະ ເພິ່ນຊິຕ້ອນຮັບຈັກຈອກໜຶ່ງ. ເອົາຕິເຈົ້າ ເອົາ ຢູ່ດີມີແຮງເດີ ເຈົ້າດິນເຈົ້າດອນ ເຈົ້າຕອນເຈົ້າຫຍ້າ ລູກຫຼານມາຢາມເຮືອນພໍ່ເຖົ້າ ຂໍໃຫ້ບຸນຄ້ຳນຳສູ່ ຢ່າສູ່ເຈັບຢ່າສູ່ໄຂ້ເນາະ. ນີ້ຄືເລົາໄຮ້ໄກ່ຕົ້ມນະ ຕາມປະເພນີຂອງຊົນເຜົ່າພີ່ນ້ອງເອີຍ. ມີທັງກ້ວຍ ທັງອ້ອຍ ທັງເຜືອກ ທັງມັນ ມັນແກ້ວ. ຍາດເດີ FC ເອີຍ. ຕົວນີ້ລະແຊບ ນີ້ ສີມ່ວງໆ ແຊບແຮງ ຫວານໆ. ໃສ່ກັນນີ້. ເອົາ ລອງຍັດເບິ່ງບັດນີ້ ງັບ ເປັນຈັ່ງໃດ? ແຊບ. ສີ່ຈອກຫຍັງ? ໂຄດເຢາະ. ໂອ້ ພໍ່ເຖົ້າເພິ່ນໃສ່ສີ່ຈອກເລີຍ. ອ່ອນ ອ່ອນ. ໂອ້ ໃສ່ຂະໜາດ ປິງ. ນີ້ຄືເຂົ້າຕົ້ມທີ່ຫໍ່ດ້ວຍໃບແຄມນະ. ໄປ. ຕອນນີ້ກະໄດ້ທຳການຮັບປະທານອາຫານແລງພີ່ນ້ອງເອີຍ ເຊິ່ງແມ່ນໄດ້ກິນໄກ່ນະພີ່ນ້ອງ ກິນໄກ່ຕົ້ມທີ່ທາງທີມງານໄດ້ທຳການສີກຊິ້ນສ່ວນເປັນທີ່ຮຽບຮ້ອຍ ແລ້ວກະຊຸບນະ ໃສ່ເກືອ ໝາກເຜັດ ແປ້ງນົວ ເຄື່ອງຫອມຕ່າງໆນີ້ແຫຼະ. ໜ້າຕາກໍປະມານນີ້ພີ່ນ້ອງ. ໂອ້ຍ ເອົາມາໃສ່ນີ້ກິນຈົນເບິດ ເຫຼືອແຕ່ກະດູກ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ຍ. ຢູ່ທາງຕໍ່ໜ້າເຮືອນ ຫຼືວ່າທາງກອງກະລາງເຮືອນ ກະມີການຜູກຄວາຍນະພີ່ນ້ອງ ເພື່ອທີ່ຈະທຳການລົ້ມໃນມື້ອື່ນນະ ແລ້ວກະເຮັດໃຫ້ການໄປມາຫາສູ່ ທັງຝ່າຍເຈົ້າສາວຫາຝ່າຍເຈົ້າບ່າວ ຝ່າຍເຈົ້າບ່າວຫາຝ່າຍເຈົ້າສາວ ຝ່າຍຊາຍຫາຝ່າຍຍິງ ມັນມີຄວາມສະດວກສະບາຍ ບໍ່ເຈັບບໍ່ເປັນແລ້ວນະພີ່ນ້ອງນະ. ໃຫ້ບອກໃຫ້ເຖິງຜີທີ່ຢູ່ໃນດິນ ຜີພະພຸດ ຜີພະບິດາທີ່ເກີດກ່ອນນັ້ນ ໃຫ້ຮັບຮູ້ວ່ານີ້ຄືການແກ້ຮີດແກ້ຄອງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ.